ເວນກຳນຳທັນພີ່ນ້ອງເອີຍເນາະ ສາວອ້ອຍເນາະພີ່ນ້ອງເນາະ ສາວອ້ອຍມຸກດາຫານ ທີ່ວ່າເພິ່ນໄປລ່າພະເນາະພີ່ນ້ອງເນາະ ເພິ່ນເວົ້າໃຫ້ພະທີ່ວ່າເດີນຢູ່ຖະໜົນເນາະພີ່ນ້ອງເນາະ ເພິ່ນວ່າທີ່ເພິ່ນເວົ້າ ເພິ່ນໂພສລົງຫັ້ນນະພີ່ນ້ອງ ສຸດທ້າຍກະເວນກຳນຳທັນເພິ່ນເນາະ ທີ່ວ່າເພິ່ນໂພສວ່າຖະໜົນຂອງລົດບໍ່ແມ່ນທີ່ເດີນຂອງພະ ເພິ່ນວ່ານະ ຕໍ່ໃຫ້ເດັກທີ່ວ່າບໍ່ໄດ້ຂັບລົດໄປຊໍ ວ່າຊັ້ນເນາະພີ່ນ້ອງເນາະ ໃນວັນນັ້ນກະຊິມີຄົນທີ່ວ່າລົດເບຣກແຕກ ຫຼືວ່າຄົນວູບ ຫຼືວ່າຄົນທີ່ວ່າຂາດສະຕິບໍ ຫຼືວ່າຄົນດື່ມສຸລາ ຄົນທີ່ວ່າເມົາ ກະຕ້ອງຂັບລົດໄປສ່ຽວຂອງເກົ່າ ເພິ່ນວ່າຈັ່ງຊີ້ແຫຼະ. ແຕ່ສຳລັບບ່າວໄຊຄິດເນາະພີ່ນ້ອງເນາະ ສຳລັບບ່າວໄຊຄິດໄດ໋ ບໍ່ວ່າແຕ່ພະເນາະ ຫົນທາງເນາະ ມັນກະມີເສັ້ນທີ່ວ່າເຂົາກີດກັ້ນຢູ່ແລ້ວນະພີ່ນ້ອງ ເຂົາກີດກັ້ນໃຫ້ຄົນຍ່າງ ແລ້ວກະບ່ອນລົດແລ່ນ ບ່ອນລົດແລ່ນມັນກະຊິມີເສັ້ນເປັນເລນເນາະພີ່ນ້ອງເນາະ. ພະກະເປັນຄົນຄືກັນພີ່ນ້ອງ ຖ້າວ່າບໍ່ແມ່ນທີ່ເດີນຂອງພະ ກະສະແດງວ່າຖະໜົນຫົນທາງນັ້ນບໍ່ແມ່ນທີ່ເດີນຂອງຄົນຄືກັນເນາະພີ່ນ້ອງເນາະ. ແຕ່ວ່າສຸດທ້າຍເປັນຫຍັງພີ່ນ້ອງ ຕອນນີ້ເນາະ ເວນກຳນຳທັນເພິ່ນເນາະ ເວນກຳນຳທັນກະຄືໄປເວົ້າໃຫ້ພະໃສ່ຮ້າຍປ້າຍສີພະ ຜູ້ທີ່ວ່າມີສິນ ຜູ້ທີ່ວ່າປະພຶດປະຕິບັດທຳ ບ່າວໄຊເຫັນແລ້ວນະພີ່ນ້ອງ ກະເລີຍຢາກມາເວົ້າຫັ້ນນະ ເພາະວ່າເຄສນີ້ຖືວ່າມັນເປັນສິ່ງທີ່ວ່າ ໂອ້ ແບບວ່າເຫັນແລ້ວສະຫຼົດສັງເວດຫັ້ນນະພີ່ນ້ອງ ຕອນທີ່ວ່າເຫັນພາບນະພີ່ນ້ອງເນາະ. ບ່າວໄຊຊິບໍ່ເວົ້າເຖິງ ຫຼາຍໆຄົນກະອາດຊິເຫັນຂ່າວຢູ່ແລ້ວ ແຕ່ວ່າບ່າວໄຊຊິມາເວົ້າຄົນຊື່ອ້ອຍເນາະ ເຈ້ອ້ອຍ ມຸກດາຫານເນາະ ທີ່ວ່າເພິ່ນວ່າ ເອີ້ນວ່າຄົນປາກແຈວລ່າພະນະພີ່ນ້ອງ. ສຸດທ້າຍແລ້ວເປັນຈັ່ງໃດບັດນີ້ ມາຂໍໂທດສັງຄົມ ໃຫ້ສັງຄົມຍົກໂທດໃຫ້ ເພິ່ນວ່າເຜີ ຫຼືວ່າຂາດສະຕິໃນການພິມໃນການໂພສໄປ. ເມື່ອພິມເມື່ອໂພສໄປແລ້ວເນາະພີ່ນ້ອງເນາະ ເຖິງວ່າຊິລົບໄປ ມັນກະລົບບໍ່ທັນເນາະ. ຖືວ່ານົກມີຫູ ໜູມີປີກພີ່ນ້ອງ ຫຼາຍໆຄົນທີ່ວ່າເຂົາເຫັນແມ່ນບໍ່ລະ ເຂົາເຫັນແລ້ວເຂົາກະແຄບໄວ້ ສະແດງວ່າເຈົ້າເຮັດຫຍັງນີ້ ຊິເຮັດຫຍັງທຳຫຍັງຕ້ອງມີສະຕິກ່ອນເຮັດ ແຕ່ວ່າເມື່ອເຮັດລົງແລ້ວມັນແກ້ໄຂຫຍັງບໍ່ໄດ້ ສຸດທ້າຍຖືກໄລ່ອອກຈາກງານພີ່ນ້ອງ. ບ່ອນທີ່ວ່າເຄີຍເຮັດວຽກເຂົາກະໄລ່ອອກຈາກງານແລ້ວ ນີ້ຄືເວນກຳເນາະ ບໍ່ມີວຽກເຮັດ ບໍ່ມີງານທຳ ກະຄືເຂົ້າຊິກິນກະບໍ່ມີບັດນີ້. ສາວອ້ອຍຈຶ່ງໄດ້ມາອ້ອນວອນສັງຄົມ ມາຂໍໂທດນຳສັງຄົມວ່າຕົນເອງເຮັດຜິດພາດໄປແລ້ວ. ແຕ່ວ່າສຳລັບບ່າວໄຊຄິດນີ້ ມັນກະຖືວ່າມັນກະສາຍເກີນໄປເນາະພີ່ນ້ອງເນາະ ສາຍເກີນໄປ. ເຫດການທີ່ມັນເກີດຂຶ້ນແບບນີ້ ໄປເວົ້າແບບນີ້ຫັ້ນນະ ເພາະວ່າຖະໜົນຫົນທາງເນາະ ມັນເປັນຂອງສາທາລະນະ ບໍ່ວ່າແຕ່ພະ ບໍ່ວ່າຕັ້ງແຕ່ ບໍ່ແມ່ນວ່າເວົ້າດອກເນາະ ບໍ່ແມ່ນຕັ້ງແຕ່ເຈ້ອ້ອຍເນາະ ມຸກດາຫານ ຄຣີເອເຕີໃຫຍ່ນີ້ ທີ່ວ່າເພິ່ນເວົ້ານີ້ ຖະໜົນນະ ແມ່ນຕັ້ງແຕ່ເອີ້ນວ່າຄວາຍກະຍັງຍ່າງໄດ້ວ່າຊັ້ນເນາະພີ່ນ້ອງເນາະ ເພາະວ່າມັນຫ້າມຜູ້ໃດບໍ່ໄດ້ຢູ່ແລ້ວແມ່ນບໍ່ລະ? ເພາະວ່າເຮັດຂຶ້ນມາມັນສະດວກສະບາຍ ຜູ້ໃດກະຢາກຍ່າງ ຜູ້ໃດກະຢາກເດີນ ຄວາຍແບບສາວອ້ອຍກະຍັງເຄີຍຍ່າງແມ່ນບໍ່ລະພີ່ນ້ອງ? ເປັນຈັ່ງໃດບັດນີ້ ຄວາຍອ້ອຍບໍ່ໄດ້ຍ່າງໃນຖະໜົນແລ້ວເນາະພີ່ນ້ອງເນາະ ກະໃນຖະໜົນກະມີໂອກາດຊິໄດ້ຍ່າງ ຖະໜົນແຫ່ງທີ່ວ່າການທີ່ວ່າເຮົາຢູ່ຮ່ວມກັນໃນສັງຄົມຫຼາຍໆຈັ່ງຊີ້ນະພີ່ນ້ອງ ຫຼາຍໆຄົນທີ່ວ່າຢູ່ຮ່ວມກັນແບບນີ້ ໄປເຮັດຜິດພາດຂຶ້ນມາເນາະພີ່ນ້ອງ ສັງຄົມເຂົາກະບໍ່ໃຫ້ໂອກາດ ເຂົາກະບໍ່ໃຫ້ອະໄພຢູ່ແລ້ວ ເຂົາລ່າເປັນໝູເປັນໝາເປັນງົວເປັນຄວາຍເບິດແລ້ວຕອນນີ້ເນາະ. ແຕ່ວ່າຕອນນີ້ຖືວ່າມາສຳນຶກຜິດ ມັນກະຢາກສາຍເກີນໄປເນາະ ແຕ່ວ່າສຳລັບພໍ່ແມ່ຄູອາຈານເນາະ ພະສົງເພິ່ນກະບໍ່ໄດ້ຖືໂທດໂກດເຄືອງຫຍັງດອກເນາະ ຖືວ່າບາງຄົນເຂົາກະເວົ້າເພິ່ນວ່າເປັນເປດຄົນວ່າຊັ້ນຊະ ເປດຄົນມາເກີດຢູ່ໃນໂລກມະນຸດ ທີ່ວ່າເວົ້າໃຫ້ພະສົງແບບນັ້ນຫັ້ນນະ ທັງໆທີ່ວ່າຄົນອື່ນທີ່ວ່າເຂົາເຫັນເຂົາກະບໍ່ໄດ້ເວົ້າແບບນີ້ເນາະພີ່ນ້ອງເນາະ ຄົນທົ່ວປະເທດເຂົາກະບໍ່ໄດ້ເວົ້າ ມີແຕ່ວ່າເຂົາອີ່ຕົນສົງສານວ່າຊັ້ນຊະ ພະທີ່ວ່າເພິ່ນມໍລະນະພາບໄປ ກະຂໍໃຫ້ເພິ່ນມີສຸຄະຕິເປັນທີ່ໄປເນາະ ຂໍໃຫ້ຄຸນຂອງພະລັດຕະນະໄຕຮັກສາ ແຕ່ວ່າຜູ້ທີ່ວ່າບາດເຈັບກະຂໍໃຫ້ເພິ່ນປອດໄພເນາະ ແຕ່ວ່າສາວອ້ອຍຕອນນີ້ຖືວ່າມາຮັບໂທດ ເຈ້ອ້ອຍ ມຸກດາຫານ ຄຣີເອເຕີໃຫຍ່ເນາະພີ່ນ້ອງເນາະ ແລະມາຮັບໂທດ ບ່າວໄຊເຫັນແລ້ວກະບໍ່ຄວນເຮັດແບບນີ້ເນາະ ບໍ່ຄວນໄປເວົ້າໃຫ້ພະສົງແບບນີ້ຫັ້ນນະ. ສຸດທ້າຍເປັນຈັ່ງໃດພີ່ນ້ອງ ມາອ້ອນວອນສັງຄົມ ມາຍໍມືນົບ ຍໍມືອ້ອນວອນ ເພື່ອວ່າໃຫ້ສັງຄົມໃຫ້ໂອກາດ ຢາກກັບມາເຮັດວຽກເຮັດງານ ເພາະວ່າຢູ່ໃນບໍລິສັດທີ່ວ່າເພິ່ນຢູ່ ເຂົາກະໄລ່ອອກເນາະພີ່ນ້ອງເນາະ. ຫຼາຍໆຄົນກະຊິເຫັນ ເພາະວ່າຖືວ່າຂ່າວນີ້ເປັນຂ່າວດັງເນາະ ຂ່າວດັງສຸດໆເນາະ ຢູ່ປະເທດໄທພີ່ນ້ອງ ຢູ່ທີ່ຈັງຫວັດມຸກດາຫານ. ສາ ສາວອ້ອຍ ເຈ້ອ້ອຍ ມຸກດາຫານ ຄຣີເອເຕີໃຫຍ່ເນາະພີ່ນ້ອງເນາະ. ຖືວ່າເພິ່ນໄດ້ໂພສໄປແລ້ວເນາະ ແກ້ໄຂຫຍັງບໍ່ໄດ້ພີ່ນ້ອງ ດັ່ງທີ່ບ່າວໄຊເອົາຂຶ້ນໃຫ້ເບິ່ງຫັ້ນແຫຼະ. ຮູບເພິ່ນເບື້ອງໜຶ່ງກໍນຸບໃຫ້ສັງຄົມ ໃຫ້ໂອກາດ ໃຫ້ ເອີ້ນວ່າໃຫ້ໂຮງງານທີ່ເພິ່ນເຮັດວຽກເຮັດງານ ໃຫ້ເຈົ້ານາຍໃຫ້ໂອກາດເພິ່ນ ພໍໄດ້ເຮັດງານ ພໍໄດ້ມີເຂົ້າກິນວ່າຊັ້ນຊະ ພໍໄດ້ລ້ຽງຊີວິດເຈົ້າຂອງ. ແຕ່ວ່າພາບທີ່ເພິ່ນໂພສນີ້ຕິພີ່ນ້ອງ ມັນຂ້າເຈົ້າຂອງເອງເນາະ. ສະນັ້ນເຮັດຫຍັງທຳຫຍັງກໍໃຫ້ມີສະຕິເນາະ. ສຳລັບບ່າວໄຊ ເຫດການນີ້ທີ່ມັນເກີດຂຶ້ນ ບ່າວໄຊເຫັນເນາະ ບ່າວໄຊເຫັນເຫດການ ບ່າວໄຊ ໂອ້ ເປັນພາບຕິດຕາເລີຍນະ. ບ່າວໄຊຈົນບໍ່ຢາກເບິ່ງ ບ່າວໄຊຈົນບໍ່ຢາກມາເວົ້າຂ່າວນີ້. ແຕ່ວ່າບ່າວໄຊເຫັນເຈ້ອ້ອຍເນາະພີ່ນ້ອງເນາະ ມຸກດາຫານເພິ່ນໂພສມາແບບນີ້ນະ ຫຼາຍໆຄົນເຂົາກໍເອົາລົງ ເຂົາກໍເວົ້າຫຼາຍນະ ແຕ່ວ່າບ່າວໄຊກໍເລີຍອົດບໍ່ໄດ້ວ່າຊັ້ນຊະ ທີ່ວ່າມາເວົ້າແບບນັ້ນຫັ້ນນະ. ອົດບໍ່ໄດ້ ບ່າວໄຊກໍເລີຍມາເວົ້າພີ່ນ້ອງເອີຍ. ພີ່ນ້ອງມີຄວາມຄິດເຫັນແນວໃດ? ສຳລັບບ່າວໄຊຄິດວ່າ ຖືວ່າເປັນເວນກຳຂອງເພິ່ນເນາະ ທີ່ວ່າເພິ່ນໄດ້ຮັບ ຖືວ່າຢູ່ດີບໍ່ມັກວ່າຊັ້ນຊະ. ນີ້ແຫຼະເພິ່ນເອີ້ນວ່າຕົວມານ ຕົວມານທີ່ວ່າມາ ເຖິງເຮັດໃຫ້ຄົນອື່ນເວົ້າ ຄົນອື່ນເວົ້າສຽດສີຄົນອື່ນ ໃຫ້ຄົນອື່ນເສຍຫາຍ ບໍ່ວ່າຊິເປັນພະສົງ ບໍ່ວ່າຊິເປັນຄົນອື່ນກໍຕາມເນາະ ແຕ່ວ່າຜົນຂອງກຳທີ່ເພິ່ນໄດ້ຮັບກໍຄື ດັ່ງທີ່ເຮົາເຫັນຫັ້ນແຫຼະພີ່ນ້ອງ. ບໍ່ມີວຽກເຮັດງານທຳເນາະ ເຂົາໄລ່ອອກ ແລ້ວກໍສັງຄົມໂຈມຕີເພິ່ນ ເຂົາກໍເວົ້າປະນາມເພິ່ນຫຼາຍເນາະ ບໍ່ຄວນເຮັດແບບນັ້ນຫັ້ນນະ. ສຳນັກຂ່າວ ສື່ຂ່າວຕ່າງໆ ກໍເອົາໄປເວົ້າເລື່ອງເຈ້ອ້ອຍ. ບ່າວໄຊກໍເລີຍເອົາມາເວົ້າ. ພີ່ນ້ອງຝັ່ງໄທມີຄວາມຄິດເຫັນແນວໃດ? ແຕ່ວ່າສຳລັບບ່າວໄຊຢູ່ຝັ່ງລາວນີ້ ບໍ່ມັກເລີຍຄົນນິໄສແບບນີ້ ຊິຢູ່ໃສເນາະ ກໍບໍ່ຈະເລີນແນ່ນອນເນາະ. ນີ້ຖືວ່າເພິ່ນເຮັດມາແລ້ວ ມັນກໍຂ້າເພິ່ນເອງເນາະພີ່ນ້ອງເນາະ. ຊີວິດໃຜຊີວິດມັນເນາະ ບໍ່ມີຜູ້ໃດດອກທີ່ວ່າຊິຍື່ນມືໄປຊ່ອຍເພິ່ນຫັ້ນນະ. ບ່າວໄຊກໍບໍ່ຢາກຊ່ອຍດອກຄົນແບບນີ້ເນາະ. ຖືວ່າໃຫ້ເວນກຳທຳໜ້າທີ່ເນາະພີ່ນ້ອງເນາະ. ຜູ້ໃດເຮັດແນວໃດກໍໄດ້ແນວນັ້ນເນາະ, ຜູ້ໃດທຳດີກໍໄດ້ດີ, ຜູ້ໃດທຳບໍ່ດີກໍຄືແບບເຈ້ອ້ອຍມຸກດາຫານເນາະ ກໍໄດ້ຮັບໄປເນາະພີ່ນ້ອງເນາະ. ຜົນຂອງກຳເນາະ ບໍ່ມີຈຸດຢືນໃນສັງຄົມວ່າຊັ້ນຊະພີ່ນ້ອງ. ບໍ່ມີວຽກເຮັດງານທຳ ນີ້ຄືຜົນຂອງກຳເດີພີ່ນ້ອງເດີ ທີ່ວ່າເວົ້າສຽດສີພະສົງ ຜູ້ທີ່ວ່າເພິ່ນມີສິນມີທຳ ໂດຍສະເພາະພະທຸດົງ ທີ່ວ່າເພິ່ນປະພຶດປະຕິບັດທຳຍ່າງທຸດົງເນາະພີ່ນ້ອງເນາະ. ພີ່ນ້ອງມີຄວາມຄິດແນວໃດ ສະແດງຄວາມຄິດເຫັນໄດ້ເນາະ. ບ່າວໄຊມີເລື່ອງດີໆ ແລ້ວກໍຊິມານຳສະເໜີ ພີ່ນ້ອງຝາກກົດຕິດຕາມເຂົ້າຮັບຊົມຄລິບບ່າວໄຊແດ່ເດີ. ຂອບອົກຂອບໃຈພີ່ນ້ອງຫຼາຍໆ ທັງຝັ່ງລາວຝັ່ງໄທ. ສະຫວັດດີຄັບ.